ຍາດ ຜູ້ທີ່ມາບັງບຽດ. ສະບາຍດີພີ່ນ້ອງທີ່ຮັກແພງໃນອົງພະເຢຊູຄຣິດທຸກໆທ່ານ. ພີ່ນ້ອງເຮົາສະບາຍດີບໍ່? ເປັນໃດພີ່ນ້ອງເຮົາທີ່ຕິດຕາມທາງເຟສບຸກ ຢູທູບເດ້ ພີ່ນ້ອງເຮົາສະບາຍດີໝົດສູ່ຜູ້ສູ່ຄົນບໍ່? ຂອບຄຸນພະເຈົ້າເນາະ ທີ່ພວກເຮົາມີໂອກາດໄດ້ພົບກັນອີກໃນວັນນີ້ເນາະ ແລ້ວກໍຂໍຢາກໃຫ້ພະພອນອັນນີ້ໄປເຖິງທົ່ວເຖິງພີ່ນ້ອງຄົນລາວຂອງພວກເຮົາທຸກຄົນທີ່ຢູ່ທຸກທົ່ວມຸມໂລກເນາະ ໃຫ້ໄດ້ຮັບ ໃຫ້ໄດ້ຮູ້ໄດ້ເຫັນ ແລະ ໄດ້ເຂົ້າໃຈເຖິງເລື່ອງພະເຢຊູຄຣິດເນາະ ເພາະວ່າພະອົງຊົງເປັນຄວາມສຳຄັນຂອງຊີວິດຂອງພວກເຮົາເນາະ ທັງໃນໂລກນີ້ ແລະ ໂລກໜ້າເນາະ. ເອົາ ໃຫ້ພວກເຮົາຮ່ວມໃຈກັນອະທິຖານກ່ອນທີ່ພວກເຮົາຈະຟັງຄຳເທດສະໜາໃນມື້ນີ້ເນາະ. ສາທຸການແດ່ອົງພະບິດາເຈົ້າ, ຂອບພະເດດຄຸນພະອົງເຈົ້າສຳລັບສັບທຸກສິ່ງທີ່ພະອົງໄດ້ຊົງໂຜດປະທານໃຫ້ກັບໝູ່ຂ້ານ້ອຍ. ພະບິດາເຈົ້າຂາ, ໃນຊົ່ວໂມງຕໍ່ໄປນີ້ ໝູ່ຂ້ານ້ອຍຈະໄດ້ສຶກສາ ແລະ ຈະໄດ້ຟັງຄຳເທດສະໜາ, ກໍຂໍໃຫ້ພະອົງໄດ້ຊົດຊ່ວຍໃຫ້ໝູ່ຂ້ານ້ອຍໄດ້ມີຈິດໃຈທີ່ໃຝ່ຝັນໄປໃນທາງທີ່ດີ. ຂໍໃຫ້ໝູ່ຂ້ານ້ອຍໄດ້ເຂົ້າໃຈໃນພະທຳທີ່ໝູ່ຂ້ານ້ອຍຈະໄດ້ຍິນໄດ້ຟັງນີ້ ແລະ ສະນັ້ນໝູ່ຂ້ານ້ອຍຈຶ່ງອ້ອນວອນຕໍ່ພະອົງ, ຂໍພະອົງຊົງໂຜດປະທານສະຕິປັນຍາ ອັນມາຈາກພະອົງເຈົ້ານັ້ນໃຫ້ກັບຂ້ານ້ອຍ ເພື່ອວ່າຂ້ານ້ອຍຈະໄດ້ຍິນໄດ້ຟັງ ແລະ ໄດ້ເຂົ້າໃຈເລື່ອງລາວຂອງພະອົງເຈົ້າ ແລະ ໄດ້ນຳໄປພິຈາລະນາປະກອບໃຊ້ໃນຊີວິດຂອງໝູ່ຂ້ານ້ອຍ ເພື່ອເຮັດໃຫ້ຊີວິດຂອງໝູ່ຂ້ານ້ອຍຖືກຕ້ອງຕາມພະປະສົງ ແລະ ເພື່ອໃຫ້ພະປະສົງຂອງພະອົງນັ້ນສຳເລັດຢູ່ໃນຊີວິດຂອງໝູ່ຂ້ານ້ອຍໃນໂລກນີ້. ພະບິດາເຈົ້າຂາ, ສຳລັບໂຕຂອງຂ້ານ້ອຍເອງ ຜູ້ທີ່ຈະກ່າວກໍເຊັ່ນດຽວກັນ, ຂ້ານ້ອຍອ້ອນວອນຕໍ່ພະອົງເຈົ້າ, ຂໍພະອົງຊົງສະຖິດຢູ່ນຳຂ້ານ້ອຍ ແລະ ຂໍພະອົງຊົງໂຜດປະທານສະຕິປັນຍາໃຫ້ກັບຂ້ານ້ອຍ ເພື່ອວ່າຂ້ານ້ອຍຈະນຳໃຊ້ສະຕິປັນຍາຂອງພະອົງເຈົ້ານັ້ນ ເຂົ້າໃນການອະທິບາຍຊີ້ແຈງຖ້ອຍພະຄຳຂອງພະອົງໃຫ້ພີ່ນ້ອງຂອງໝູ່ຂ້ານ້ອຍໄດ້ເຂົ້າໃຈຢ່າງຊັດເຈນ. ແລະ ພິເສດໄປກວ່ານັ້ນ ກໍຂໍໃຫ້ທຸກຖ້ອຍຄຳທີ່ຂ້ານ້ອຍໄດ້ກ່າວອອກໄປນັ້ນ ໄດ້ຮັບລິດອຳນາດຈາກອົງພະວິນຍານບໍລິສຸດຂອງພະອົງເຈົ້າຮ່ວມຢູ່ນຳ ເພື່ອເຮັດໃຫ້ໝູ່ຂ້ານ້ອຍໄດ້ຍິນ ແລະ ເຂົ້າໃຈ. ສະນັ້ນ ຂ້ານ້ອຍເອງຈຶ່ງອ້ອນວອນ ແລະ ອະທິຖານຕໍ່ພະອົງເຈົ້າດ້ວຍຄວາມເຊື່ອ ໂດຍພະນາມບໍລິສຸດຂອງພະເຢຊູຄຣິດເຈົ້າ. ເອເມນ. ພີ່ນ້ອງທີ່ຮັກ, ຄຳເທດສະໜາຂອງຂ້ານ້ອຍໃນວັນນີ້ໃສ່ຊື່ວ່າ ພະເຈົ້າຊົງນິລັນດອນ, ພະເຈົ້າຊົງນິລັນດອນ. ໃນຄຳເທດສະໜາວັນນີ້ ພວກເຮົາຈະເວົ້າເຖິງພະລັກສະນະຂອງພະເຈົ້າ, ຈະເວົ້າເຖິງຄວາມບໍລິສຸດຂອງພະເຈົ້າ, ຄວາມສັດຊື່ທ່ຽງທຳ. ໃນຄວາມສັດຊື່ທ່ຽງທຳນັ້ນ ມັນມີສິ່ງໜຶ່ງທີ່ຢາກໃຫ້ພີ່ນ້ອງໄດ້ເຂົ້າໃຈໃນຫັ້ນ ຄືການພິພາກສາຂອງພະເຈົ້າ. ພະເຈົ້າຊົງເປັນຜູ້ທີ່ສັດຊື່ທ່ຽງທຳ. ສະນັ້ນ ຄຳວ່າສັດຊື່ທ່ຽງທຳໂຕນີ້ ສະແດງວ່າພວກເຮົາຈະສໍ້ໂກງພະເຈົ້າບໍ່ໄດ້ເນາະ. ພະເຈົ້າສັດຊື່ທ່ຽງທຳ, ລິດອຳນາດ, ພະອົງຊົງມີລິດອຳນາດ ແລະ ຄວາມຮັກຂອງພະອົງ ແລະ ພະອົງນັ້ນຊົງເປັນຄວາມຮັກ. ແຕ່ຈະເປັນແນວໃດ ຖ້າວ່າສິ່ງທີ່ຂ້ານ້ອຍໄດ້ເວົ້າເມື່ອກີ້ນີ້ ໃຫ້ກັບພີ່ນ້ອງຟັງ, ຖ້າວ່າພີ່ນ້ອງຍັງລັງເລໃຈທີ່ຈະຍອມຮັບວ່າພະເຈົ້າຊົງເປັນຜູ້ບໍລິສຸດ ແລະ ຄວາມບໍລິສຸດຂອງພະເຈົ້ານັ້ນແມ່ນສຳລັບພວກທ່ານ, ລິດອຳນາດທັງໝົດທີ່ພະອົງມີຢູ່ໃນໂລກນີ້ແມ່ນສຳລັບພວກທ່ານ ແລະ ຄວາມຮັກຂອງພະອົງນັ້ນ ແມ່ນສຳລັບພວກທ່ານໃນເວລານີ້. ທ່ານຍັງຈະປະຕິເສດວ່າພະເຈົ້າເປັນພະເຈົ້ານິລັນຢູ່ບໍ່? ທ່ານຍັງຈະປະຕິເສດບໍ່ວ່າພະເຈົ້າເປັນພະເຈົ້ານິລັນ? ຄວາມເປັນນິດນິລັນຂອງພະເຈົ້າແມ່ນສິ່ງທີ່ເປັນພື້ນຖານໃຫ້ແກ່ຄຸນລັກສະນະຕ່າງໆຂອງພະເຈົ້າ ແລະ ສິ່ງເຫຼົ່ານີ້ບໍ່ເປັນພຽງແຕ່ວ່າຄຳສັນຍາໃຫ້ກັບຊີວິດຂອງພວກເຮົາທີ່ເປັນຊີວິດຊົ່ວໄລຍະໜຶ່ງຢູ່ໃນໂລກນີ້ເທົ່ານັ້ນ, ແຕ່ມັນຢູ່ຊົ່ວນິລັນດອນ. ສະນັ້ນ ນຳຄວາມສິ່ງທີ່ເຮົາກ່າວໄປຫວ່າງກີ້ນີ້ ແລະ ສິ່ງນີ້ແມ່ນຜູ້ໃດລະທີ່ຈະເປັນຜູ້ໄດ້ຮັບສິ່ງເຫຼົ່ານີ້? ກໍແມ່ນຜູ້ທີ່ໄວ້ວາງໃຈໃນພະເຈົ້າຜູ້ເປັນນິດນິລັນດອນ. ຜູ້ໃດທີ່ວາງໃຈໃນພະອົງ ໃນຄວາມນິລັນຂອງພະເຈົ້ານັ້ນ ຈະມີຊີວິດຢູ່ກັບພະອົງຕະຫຼອດໄປເປັນນິດ. ໃຫ້ພວກເຮົາມາລອງຮ່ວມໃຈກັນສຶກສາເບິ່ງໃນບົດພະທຳເພງສັນລະເສີນ ບົດທີ 102. ເຮົາຈະເບິ່ງຂໍ້ 18 ລົງໄປຈົນຮອດຂໍ້ທີ 28 ເນາະ. ແລ້ວເຮົາຈະເບິ່ງຂໍ້ທຳອິດ ຈະເບິ່ງໂຕພາກທຳອິດກ່ອນ ຢູ່ໃນເພງສັນລະເສີນ 122 ຂໍ້ທີ 18 ຫາຂໍ້ທີ 22 ກ່ອນ. ເຮົາຈະເບິ່ງຂໍ້ໂຕນີ້ກ່ອນວ່າ ພະຄຳຕອນນີ້ກຳລັງເວົ້າຫຍັງກັບພວກເຮົາ. ຂໍ້ 18 ເວົ້າວ່າ ຈົ່ງບັນທຶກເລື່ອງນີ້ໄວ້ໃຫ້ລຸ້ນທີ່ຈະຕໍ່ມາ ເພື່ອປະຊາຊົນທີ່ຍັງຈະສ້າງມານັ້ນ ກໍຄືເວົ້າເຖິງປະຊາຊົນທີ່ຈະເກີດມານຳພາຍຫຼັງນັ້ນ ຈະໄດ້ສັນລະເສີນພະຜູ້ເປັນເຈົ້າ ເພາະພະອົງຊົງທອດພະເນດລົງມາຈາກທີ່ສູງອັນບໍລິສຸດຂອງພະອົງ ຈາກຟ້າສະຫວັນ. ພະຜູ້ເປັນເຈົ້າທອດພະເນດແຜ່ນດິນໂລກ ເພື່ອຮັບຟັງສຽງຮ້ອງຂອງສະເລີຍ ເພື່ອປ່ອຍຄົນທີ່ຕ້ອງເຖິງຕາຍໃຫ້ເປັນອິດສະຫຼະ ເພື່ອຈະປະກາດພະນາມຂອງພະຜູ້ເປັນເຈົ້າໃນຊີໂອນ ແລະ ກ່າວສັນລະເສີນພະອົງໃນເຢຣູຊາເລັມ. ໃນຂະນະເມື່ອປະຊາຊົນທັງຫຼາຍລວບລວມກັນທັງບັນດາລາຊະອານາຈັກ ເພື່ອບົວລະບັດພະຜູ້ເປັນເຈົ້າ. ຢາກທຳຄວາມເຂົ້າໃຈໜ້ອຍໜຶ່ງໃນບ່ອນນີ້ເນາະ ທີ່ບ່ອນເພິ່ນວ່າ ຟັງສຽງຮ້ອງຂອງສະເລີຍ ຄືສຽງຮ້ອງຂອງຄົນທຸກໆວັນນີ້ ທີ່ກຳລັງຕົກທຸກໄດ້ຍາກ ທີ່ທົນທຸກທໍລະມານ ທີ່ຢາກຈະພົ້ນຈາກຄວາມທຸກລຳບາກຕ່າງໆນະ. ບາງຄົນກໍອາດຈະຕິດວິກິດຈົນເຖິງແກ່ຄວາມຕາຍນັ້ນ ພະເຈົ້າຟັງຢູ່ ແລະ ພະອົງຈະເປັນຜູ້ປົດປ່ອຍເຮົາໃຫ້ມີອິດສະຫຼະເນາະ. ນີ້ ພີ່ນ້ອງ ບົດເພງສັນລະເສີນບົດທີ 102 ນີ້ ບໍ່ໄດ້ບອກວ່າຜູ້ໃດຂຽນຂຶ້ນ ບໍ່ໄດ້ບອກຊື່ ແຕ່ມັນຂຽນຊີ້ສະແດງເຈດຈຳນົງຊັດເຈນເລີຍເຖິງສະພາບຈິດໃຈຂອງຜູ້ທີ່ຂຽນ. ມັນກ່າວເຖິງຄວາມໂສກເສົ້າແສນທໍລະມານຂອງຜູ້ຂຽນ ແລະ ຊາວອິດສະຣາແອນໃນເວລານັ້ນ. ແລະ ໃນເວລາທີ່ຜູ້ຂຽນຂຽນນີ້ ລາວກຳລັງປ່ວຍໜັກ, ຮ່າງກາຍຈ່ອຍຜອມຫ່ຽວແຫ້ງໃກ້ຈະຕາຍ. ແລະ ເພງສັນລະເສີນບົດນີ້ແມ່ນເປັນຄຳອະທິຖານ, ຂຽນຂຶ້ນເປັນຄຳອະທິຖານໃນລະຫວ່າງທີ່ຊາວອິດສະຣາແອນກຳລັງຕົກເປັນສະເລີຍໃນບາບິໂລນ ແລະ ໃນເວລານັ້ນນະຄອນເຢຣູຊາເລັມກໍຖືກທຳລາຍ. ຄຳອະທິຖານນີ້ສະແດງອອກເຖິງຄວາມທຸກທໍລະມານ, ລຳບາກ, ຄວາມອ່ອນແອຂອງເຂົາ ແລະ ຄວາມໂສກເສົ້າຂອງເຂົາ, ຂອງພວກເຂົາ ຕໍ່ໜ້າພະພັກຂອງອົງພະຜູ້ເປັນເຈົ້າ. ເປັນຄຳເວົ້າຕໍ່ພະເຈົ້າໂດຍກົງ. ດັ່ງນັ້ນ, ເຖິງແມ່ນວ່າກ່ອນທີ່ວ່າພວກເຮົາຈະເຂົ້າໄປໃນເນື້ອຫາຂໍ້ຄວາມສຳຄັນຂອງບົດເພງນີ້, ພວກເຮົາຄວນໄດ້ຮັບຄວາມຈິງທີ່ມີພະລັງຕະຫຼອດເວລາວ່າ ໃນປະຫວັດຕິສາດພະຄຳພີ, ເຮົາເຫັນຢ່າງຊັດເຈນວ່າພະເຈົ້າໄດ້ຍິນສຽງຂອງຄົນທີ່ຮ້ອງທຸກຕໍ່ພະເຈົ້າ. ເຖິງແມ່ນວ່າຄຳອະທິຖານຂອງພວກເຂົາເບິ່ງຄືວ່າເປັນການຈົ່ມ ຫຼືວ່າເວົ້າຕໍ່ວ່າພະເຈົ້າ. ບາງຄັ້ງເຂົາກໍບອກວ່າ ພະເຈົ້າ, ຫັນໜີຈາກເຂົາບໍ່? ພະເຈົ້າປະເຂົາບໍ່? ໃນຄວາມຮູ້ສຶກຂອງເຂົາ. ແຕ່ວ່າພະເຈົ້າຍັງຟັງຢູ່. ພະເຈົ້າບໍ່ໄດ້ປະຕິເສດພວກເຂົາ. ນີ້ເປັນຄວາມຈິງທີ່ພວກເຮົາຄວນເຂົ້າໃຈໃນເພງສັນລະເສີນບົດນີ້. ແມ່ນວ່າພະຄຳພີເປັນຄຳພະຍານເຖິງຄວາມຮັກ, ຄວາມເມດຕາຊົ່ວນິລັນດອນຂອງພະເຈົ້າຕໍ່ທຸກຄົນທີ່ຢູ່ໃນຄວາມລຳບາກ, ທໍລະມານ ແລະ ທຸກຄົນທີ່ ໃນການທີ່ທຸກຄົນຊອກສະແຫວງຫາພະເຈົ້າ. ໃນຂໍ້ທີ 18 ເຮົາເຫັນເລີ່ມຕົ້ນດ້ວຍຂໍ້ຄວາມທີ່ໜ້າສັງເກດ ທີ່ຜູ້ຂຽນຂຽນຂຶ້ນ. ຜູ້ຂຽນໄດ້ຂຽນໃຫ້ເຫັນເຖິງຈຸດປະສົງເພື່ອຄົນລຸ້ນຫຼັງ, ເພື່ອຄົນລຸ້ນຫຼັງ. ຈຸດປະສົງນີ້ບໍ່ໄດ້ໝາຍຄຳວ່າໃນສະໄໝຂອງລາວເທົ່ານັ້ນ. ແລະ ຄົນລຸ້ນຫຼັງຄືພວກໃດ? ຄົນລຸ້ນຫຼັງກໍຄືພວກເຮົານີ້ ໃນປັດຈຸບັນດຽວນີ້. ເຮົາບໍ່ໄດ້ເກີດທັນໃນສະໄໝພະຄຳພີ ແມ່ນບໍ່? ແຕ່ວ່າເຮົາຍັງເຫັນຄວາມຮັກຂອງພະເຈົ້າ, ເຮົາຍັງເຫັນຄວາມຮັກຂອງພະເຈົ້າ. ສະນັ້ນ ຈຸດປະສົງໂຕນີ້ ຜູ້ຂຽນຕອນນີ້ຢາກໃຫ້ພວກເຮົາໄດ້ເຫັນ ມັນເປັນຂໍ້ຄວາມຈຸດປະສົງສຳລັບພວກເຮົາໃນສະໄໝນີ້. ອີງຕາມຂໍ້ຄວາມຄຳເວົ້າເຫຼົ່ານີ້, ຜູ້ຂຽນເພງສັນລະເສີນມີຈຸດປະສົງຮັບປະກັນວ່າ ຄົນລຸ້ນຫຼັງທີ່ຈະມາໃນອະນາຄົດ, ສຳລັບພວກເຮົາກໍຄືກັນ, ຄົນທີ່ເປັນລູກຫຼານຂອງພວກເຮົາທີ່ຈະເຂົ້າມາ, ເຂົາຈະຕ້ອງຈົດຈຳ ເຫັນເຖິງຄວາມຍິ່ງໃຫຍ່ຂອງພະເຈົ້າ, ຄວາມສັດຊື່ຂອງພະເຈົ້າ, ຄວາມຍຸຕິທຳຂອງພະເຈົ້າ, ຄວາມຮັກຂອງພະເຈົ້າ. ເຂົາຈະຕ້ອງໄດ້ສຳຜັດ. ພີ່ນ້ອງທີ່ຮັກ, ເຖິງວ່າຜູ້ຂຽນເພງສັນລະເສີນ ແລະ ຊົນຊາດອິດສະຣາເອນທົນທຸກທໍລະມານ, ໄດ້ຮັບຄວາມອັບອາຍຈາກການດູໝິ່ນຂອງສັດຕູ ແລະ ເຂົານ້ອຍໃຈ, ເຂົານ້ອຍໃຈວ່າພະເຈົ້າໄດ້ລືມເຂົາໄປແລ້ວບໍ່? ແຕ່ເຮົາກັບເຫັນຜູ້ຂຽນ ລາວມີກຳລັງໃຈ ແລະ ເຊື່ອວາງໃຈໃນພະເຈົ້າວ່າ ພະເຈົ້າເປັນພະເຈົ້າທີ່ຍິ່ງໃຫຍ່ສູງສຸດ, ພະເຈົ້າເປັນຜູ້ທີ່ປະທານຊີວິດໃຫ້ກັບເຂົາ, ພະເຈົ້າຈະບໍ່ລືມພວກເຂົາເປັນຢ່າງແນ່ນອນ. ເຊັ່ນດຽວກັບພວກເຮົາໃນທຸກວັນນີ້ ພີ່ນ້ອງ. The New Beginning Laotian Baptist Church ກຳເນີດມາໄດ້ 10 ປາຍປີແລ້ວ, ນັບເອົາວັນຄືນພະຊົນຂອງການສະເຫຼີມສະຫຼອງວັນຄືນພະຊົນ, ເພາະເຮົາຕັ້ງຂຶ້ນໜຶ່ງອາທິດກ່ອນວັນຄືນພະຊົນ ເປັນ 15 ປີແລ້ວ ພີ່ນ້ອງ. ເປັນຫຍັງເຮົາຈຶ່ງ ເຖິງວ່າເຮົາບໍ່ໄດ້ມີສະມາຊິກເປັນຈຳນວນຫຼວງຫຼາຍ, ແຕ່ເຮົາເຊື່ອໃນຄວາມຍິ່ງໃຫຍ່ຂອງພະເຈົ້າ ແລະ ພະເຈົ້າເປັນຜູ້ທີ່ປະທານທຸກສິ່ງໃຫ້ກັບພວກເຮົາ ແລະ ພະເຈົ້າຈະບໍ່ລືມ ແລະ ຈະບໍ່ປ່ອຍປະໃນການດຳເນີນງານຂອງພະອົງຜ່ານທາງຊີວິດຂອງພວກເຮົາ. ສະນັ້ນ ພີ່ນ້ອງທີ່ຮັກ, ປະສົບການແບບນີ້ ພວກເຮົາຈະຕ້ອງເກັບກຳ ແລະ ສົ່ງຕໍ່ໃຫ້ກັບລູກຫຼານຂອງພວກເຮົາ. ເຮົາຈະໃຫ້ທຸກໆຄົນໃນຄອບຄົວຂອງພວກເຮົາໄດ້ຮັບຮູ້ ແລະ ເຮົາຈະຕ້ອງໃຫ້ເພື່ອນໆໃນສະຖານທີ່ຕ່າງໆ ໃນທຳງານຂອງເຮົາໄດ້ຮູ້ໄດ້ເຫັນເຖິງວ່າພະເຈົ້າໄດ້ທຳກິດອັນໃດໃນຊີວິດຂອງພວກເຮົາ, ໃນການລ້ຽງດູຂອງພວກເຮົາໃນຊີວິດນີ້. ເຮົາຈະຕ້ອງຖ່າຍທອດສິ່ງເຫຼົ່ານັ້ນອອກໄປ ແລະ ແນ່ໃຈວ່າເລື່ອງລາວທີ່ກ່ຽວກັບພະເຈົ້ານັ້ນ ຈະທຳໃຫ້ຊີວິດຂອງພວກເຮົາໄດ້ເປັນຜູ້ທີ່ນຳຂ່າວປະເສີດຂອງພະເຈົ້າກ່າວອອກໄປ. ເພາະຫຍັງ? ເພາະວ່າເພື່ອທຸກສິ່ງທີ່ພະເຈົ້າອະນຸຍາດໃຫ້ເກີດຂຶ້ນໃນຊີວິດຂອງທ່ານ ແລະ ຂ້າພະເຈົ້ານັ້ນ ບໍ່ວ່າຈະເປັນຄວາມອົດທົນ ຫຼືວ່າໄຊຊະນະໃນປະສົບການອັນໃດອັນໜຶ່ງ ເພື່ອເຮັດໃຫ້ຄົນລຸ້ນຫຼັງໄດ້ເຫັນ ແລະ ເຂົາຈະໄດ້ສັນລະເສີນພະຜູ້ເປັນເຈົ້າ. ເຂົາຈະນະມັດສະການພະເຈົ້າເນາະ. ໃນຂໍ້ທີ 19 ຜູ້ຂຽນໄດ້ອະທິບາຍວ່າ ພະເຈົ້າໄດ້ຫຼຽວລົງມາຈາກທີ່ພູອັນສັກສິດຂອງພະອົງ. ພາບນີ້ ຜູ້ຂຽນໄດ້ເລັງໃຫ້ເຮົາເຫັນວ່າ ພະເຈົ້າມີສ່ວນທີ່ໃກ້ຊິດກັບຊີວິດຂອງມະນຸດ, ກັບທຸກການຊົງສ້າງຂອງພະອົງ. ພະອົງໃສ່ໃຈໃນສິ່ງເຫຼົ່ານັ້ນ. ແລະ ເຮົາທີ່ເປັນມະນຸດທີ່ພະເຈົ້າຊົງຮັກເໜືອກວ່າສິ່ງໃດນັ້ນ, ພະເຈົ້າຈະບໍ່ໃສ່ໃຈບໍ? ພະເຈົ້າໃສ່ໃຈ. ນີ້ມັນເຮັດໃຫ້ເຮົາເຫັນພາບທີ່ຍິ່ງໃຫຍ່, ພະເຈົ້າຜູ້ທີ່ຍິ່ງໃຫຍ່ສູງສຸດ ມອງລົງມາເບິ່ງພວກເຮົາ, ສະແດງວ່າພະເຈົ້າຜູ້ທີ່ຍິ່ງໃຫຍ່ສູງສຸດຢູ່ໃກ້ຊິດກັບພວກເຮົາ, ບໍ່ໄດ້ຫ່າງໄກຈາກພວກເຮົາ. ແທນທີ່ພະອົງຈະຮູ້ເຖິງການຕໍ່ສູ້, ຄວາມອົດທົນ ແລະ ຄວາມຕ້ອງການຂອງພວກເຮົາ, ຜູ້ຂຽນສັງເກດໃຫ້ເຫັນວ່າ ພະເຈົ້າຍັງໄດ້ຟັງສຽງຄຳອ້ອນວອນຂອງພວກເຮົາ. ພີ່ນ້ອງທີ່ຮັກ, ບາງຄັ້ງເຮົາອາດຈະມີບັນຫາອັນໃດອັນໜຶ່ງທີ່ເກີດຂຶ້ນໃນຈິດໃຈ, ບໍ່ວ່າດ້ານສຸຂະພາບ, ດ້ານຄອບຄົວ, ລູກເຕົ້າບໍ່ຟັງຄວາມ, ບໍ່ແມ່ນຫຍັງກໍຕາມ, ເຮົາສາມາດອະທິຖານຕໍ່ພະເຈົ້າໄດ້. ຢູ່ໃນພະຄຳພີເພິ່ນຮ້ອງວ່າ ເປັນສຽງຮ້ອງຄາງຂອງຜູ້ທີ່ຖືກຈອງຈຳ, ເປັນສຽງຮ້ອງຄາງຂອງຜູ້ທີ່ທົນທຸກທໍລະມານກັບສິ່ງເຫຼົ່ານັ້ນ. ເຮົາທົນທຸກທໍລະມານກັບສິ່ງໃດ? ເຮົາສາມາດຮ້ອງຄາງກັບພະເຈົ້າ. ຖ້າເວົ້າໃຫ້ອັນນັ້ນ ພາສາຂອງພາສາພວກເຮົາໃຊ້ທຸກວັນນີ້ຄື ອ້ອນວອນອະທິຖານກັບພະເຈົ້າ, ບອກກັບພະເຈົ້າ, ໃຫ້ພະເຈົ້າ, ຂໍໃຫ້ພະເຈົ້າໄດ້ຊ່ອຍພວກເຮົາ. ໃນຂໍ້ທີ 20 ພະເຈົ້າຍັງເຕັມໃຈທີ່ຈະປົດປ່ອຍຜູ້ທີ່ຖືກຕັດສິນປະຫານຊີວິດ, ຄືຄົນທີ່ຕົກທຸກທໍລະມານເຫຼືອຈົນເກືອບຈະເຖິງຄວາມຕາຍນັ້ນ ພະເຈົ້າຍັງບໍ່ໄດ້ປ່ອຍ, ຍັງຕັດເອົາ. ບໍ່ວ່າພວກເຂົາຈະມີຄວາມຜິດຮ້າຍແຮງເຖິງປານໃດ, ບາບຂອງພວກເຂົາຈະກະທຳ ຈະເປັນແນວໃດ, ພະເຈົ້າຍັງບໍ່ກ່ຽວ, ຍັງບໍ່ກ່ຽວກັບສິ່ງເຫຼົ່ານັ້ນ. ພີ່ນ້ອງຈຳໄດ້ບໍ່? 2 ອາທິດຜ່ານມາ ເຮົາໄດ້ເທດສະໜາເລື່ອງໜຶ່ງ ຢູ່ໃນເອຊາຍາບົດທີ 1 ຂໍ້ທີ 18 ໄດ້ເວົ້າຈັ່ງໃດ? ບອກກັບມະນຸດ, ໃຫ້ພວກເຮົາມາເວົ້າກັນເຖາະ, ເຖິງບາບຂອງເຈົ້າຈະດຳ ຫຼື ຈະແດງ ຈະເປັນບາບເປັນສີແດງຄືກັບເລືອດນີ້, ເຮົາຈະເຮັດໃຫ້ມັນຂາວເໝືອນຫຍັງດັ່ງຍ້ອມຝ້າຍ. ມີພະເຈົ້າອົງໃດແດ່ ພີ່ນ້ອງ ທີ່ໃຫ້ຄຳສັນຍາກັບເຮົາແນວນີ້? ພີ່ນ້ອງກວດເຫັນວ່າ ບໍ່ວ່າສິ່ງສັກສິດໃນສາກົນລະໂລກ ຫຼື ພະອັນໃດທີ່ພີ່ນ້ອງຂາບໄຫວ້ ໃຫ້ຄຳສັນຍາກັບພີ່ນ້ອງແນວນີ້ບໍ່? ເວົ້າກັບພີ່ນ້ອງແນວນີ້ບໍ່? ວ່າບອກຊິໃຫ້ພີ່ນ້ອງວ່າພີ່ນ້ອງຈະຫຼຸດອອກໄປສິ່ງເຫຼົ່ານີ້. ພີ່ນ້ອງທີ່ຮັກ, ໃຫ້ເຮົາລອງຄິດເບິ່ງຢູ່ໃນອັນນາ ພາບພັນທະສັນຍາໃໝ່ ໃນທີ່ເວລາທີ່ພະເຢຊູຖືກຄຶງໃນໄມ້ກາງແຂນນັ້ນ, ລອງຄິດເບິ່ງເຖິງໂຈນສອງຄົນທີ່ເຂົາເຈົ້າແຂວນໄວ້ຮ່ວມກັບພະເຢຊູຄຣິດໃນເວລານັ້ນ. ຄົນໜຶ່ງຍອມຮັບຄວາມຜິດຂອງຕົນເອງ ແລະ ຄົນໜຶ່ງລາວບໍ່ຍອມ. ຜູ້ທີ່ຍອມຮັບຫັ້ນ ລາວເວົ້າກັບພະເຢຊູຄຣິດວ່າ ຂໍໃຫ້ພະອົງລະນຶກເຖິງຂ້ານ້ອຍ ເມື່ອພະອົງສະເດັດເຂົ້າໃນລາຊະອານາຈັກຂອງພະເຈົ້າ. ລາວເຫັນວ່າພະເຢຊູຄຣິດຫັນໜ້າໄປຕອບລາວວ່າຈັ່ງໃດກັບໂຈນຄົນນັ້ນ? ລາວໄດ້ຮັບການປົດປ່ອຍໃນທັນທີ. ພີ່ນ້ອງທີ່ຮັກ, ພະເຈົ້າເປັນຫ່ວງເປັນໃຍຕໍ່ຜູ້ທຸກທໍລະມານ, ບໍ່ວ່າຈະເປັນການປະເຊີນກັບບັນຫາສ່ວນຕົວອັນໃດກໍຕາມ, ຜົນສະທ້ອນຂອງຄວາມບາບ, ການກົດຂີ່ຂົ່ມເຫງ ຫຼື ການເປັນຂ້າທາດທາງຝ່າຍຈິດວິນຍານກໍຕາມ, ພະເຈົ້າເປັນຫ່ວງກັບພວກເຮົາ. ບໍ່ພຽງຫ່ວງແຕ່ເຮົາໃນເວລານີ້, ເປັນຫ່ວງໄປເຖິງຄົນລຸ້ນຫຼັງຂອງພວກເຮົາອີກທີ່ຈະມາ. ບໍ່ວ່າພວກເຮົາຈະຖືກກົດຂັງ ຫຼື ລົ້ມລົງໃນກັບບາບກໍຕາມ ຫຼື ຖືກການຄອບງຳດ້ວຍສະຖານະການອັນໃດກໍຕາມ, ພະເຈົ້າພ້ອມແລ້ວທີ່ຈະສະຖິດຢູ່ ແລະ ພະເຈົ້າມີພະຄຸນ ແລະ ຄວາມຮັກຄວາມເມດຕາສຳລັບພວກເຮົາ ທີ່ຈະປົດປ່ອຍເຮົາອອກຈາກສິ່ງເຫຼົ່ານັ້ນ. ພີ່ນ້ອງທີ່ຮັກ, ເມື່ອພະເຈົ້າກ້າວເຂົ້າມາໃນຊີວິດຂອງພວກເຮົາ, ຜູ້ທີ່ໄດ້ຮັບການຊ່ວຍເຫຼືອຈະປະກາດພະນາມຂອງພະຜູ້ເປັນເຈົ້າ. ນີ້ໝາຍຄວາມວ່າ ປະສົບການຄວາມລອດຂອງພວກເຮົາໃນພະເຈົ້າໄດ້ຖືກແບ່ງປັນໃຫ້ກັບຄົນອື່ນ. ເຮົາບອກໃຫ້ເຮົາເຫັນເຖິງວ່າ ນີ້ນະ ທີ່ຂ້ອຍໄດ້ຮັບການປົດປ່ອຍຈາກບັນຫາຕ່າງໆໃນຊີວິດຂອງຂ້ອຍ, ຍ້ອນຂ້ອຍໄດ້ຮັບຄວາມລອດພົ້ນຈາກອົງພະຜູ້ເປັນເຈົ້າ. ພະຜູ້ເປັນເຈົ້າໃຫ້ຫົນທາງໃຫ້ກັບຂ້ອຍ, ໃຫ້ສະຕິປັນຍາກັບຂ້ອຍ ໃນຄວາມເຂົ້າໃຈເຖິງບັນຫາທຸກຕ່າງໆ ທີ່ເຮັດໃຫ້ຂ້ອຍສາມາດຜ່ານຜ່າມັນໄປໄດ້. ນັ້ນຄືການແບ່ງປັນຂອງເຮົາ, ການເປັນພະຍານຂອງພວກເຮົາ ໃຫ້ເຫັນເຖິງຄວາມສັດຊື່ຂອງພະເຈົ້າ. ສິ່ງເຫຼົ່ານັ້ນມັນບໍ່ເປັນພຽງແຕ່ຄວາມຢືນຢັນເທົ່ານັ້ນ, ແຕ່ເປັນຄວາມໄວ້ວາງໃຈຂອງພວກເຮົາ ແລະ ກໍເປັນການຊຸກຍູ້ໃຫ້ຄົນທີ່ຢູ່ອ້ອມຂ້າງພວກເຮົານັ້ນຊອກຫາພະເຈົ້າ. ເຮົາຊ່ອຍເຂົາເຈົ້າຊອກຫາພະເຈົ້າ. ເຮົາຮູ້ວ່າທຸກວັນນີ້ຫຼາຍຄົນຍັງຊອກງົມຫາພະເຈົ້າຢູ່. ເຂົາເຮັດທຸກສິ່ງຢ່າງ, ທຸກສິ່ງຢ່າງ, ແຕ່ເຂົາຂາດຄວາມເຂົ້າໃຈ. ໃນຄວາມເຂົ້າໃຈຂອງເຂົາ ຄິດວ່າສິ່ງທີ່ເຂົາເຮັດ ຈະເປັນດອກໄມ້ກໍດີ, ເປັນອັນໃດກໍດີ ທີ່ເຂົາເຮັດລົງໄປນັ້ນ, ເຂົາເຮັດ, ເຂົາຫວັງເພື່ອວ່າພະເຈົ້າຈະພໍໃຈທີ່ຈະໃຫ້ເຂົາເປັນຕາມສິ່ງທີ່ເຂົາຕ້ອງການ. ແຕ່ສຳລັບພະເຈົ້າຂອງພວກເຮົາ ກາຍໄປກວ່ານັ້ນ, ກາຍໄປກວ່ານັ້ນ. ສະນັ້ນ ຜູ້ຂຽນເພງນີ້ຈຶ່ງເນັ້ນໜັກເຖິງລັກສະນະການເຂົ້າຮ່ວມໃນຄວາມເຊື່ອ ວ່າເປັນການສະແດງໃຫ້ເຫັນວ່າຄວາມເຊື່ອຂອງພວກເຮົານັ້ນໄດ້ເຂົ້າຮ່ວມໃນການນະມັດສະການພະເຈົ້າ. ມັນເປັນການເຕືອນພວກເຮົາວ່າ ບໍ່ພຽງແຕ່ວ່າໄດ້ຮັບການຊ່ວຍເຫຼືອເພື່ອການສັນລະເສີນພະເຈົ້າເທົ່ານັ້ນ, ແຕ່ຍັງໄດ້ຮັບໃຊ້ພະອົງພະຜູ້ເປັນເຈົ້າ. ຜູ້ຂຽນວາດພາບເຖິງປະຊາຊົນ ແລະ ອານາຈັກຕ່າງໆທີ່ມາເຕົ້າໂຮມກັນເພື່ອຮັບໃຊ້ພະເຈົ້າ. ສະແດງໃຫ້ເຫັນວ່າການຮັບໃຊ້ຮ່ວມກັນນັ້ນ ມັນເປັນການດີຫຼາຍກວ່າການຮັບໃຊ້ພຽງຄົນດຽວ. ສະນັ້ນ ໃຈຄວາມຫຼັກໆຂອງບົດເພງສັນລະເສີນ 120 ຂໍ້ທີ 18 ຫາ 22 ນີ້ ເປັນການເຕືອນຄວາມເຊື່ອຂອງພວກເຮົາວ່າ ພະເຈົ້າຜູ້ຊ່ວຍກູ້ຜູ້ທີ່ຮ້ອງຫາພະອົງຕະຫຼອດປະຫວັດຕິສາດ, ຄົນທີ່ຮ້ອງຫາພະອົງໃນຄວາມຕ້ອງການຂອງພວກເຂົາ, ພະເຈົ້າຕອບສະໜອງເຂົາຢ່າງສັດຊື່. ເມື່ອເຮົາສຶກສາປະຫວັດຕິສາດຂອງພະຄຳພີ ອ່ານເຫັນ, ເຮົາເຫັນພະເຈົ້າຄຸກຄີຢູ່ກັບມະນຸດຕະຫຼອດ, ຊ່ອຍເຫຼືອມະນຸດຕະຫຼອດ. ແມ້ວ່າເມື່ອເຂົາໄດ້ຮັບການຊ່ອຍເຫຼືອແລ້ວ, ເຂົາລືມໄປ, ເຂົາຫັນອອກໄປ, ພະເຈົ້າຍັງດຶງເຂົາເຂົ້າມາ, ຍັງຊ່ອຍເຂົາເຂົ້າມາ. ເມື່ອເຂົາຕົກທຸກໄດ້ຍາກ, ເຂົາເອີ້ນຫາ, ພະເຈົ້າຍັງຊ່ອຍເຂົາອີກ. ເຫັນບໍ່? ຄຳສັນຍານີ້ສະທ້ອນໃຫ້ພວກເຮົາເຫັນໃນມື້ນີ້ ໄດ້ເຊື້ອເຊີນພວກເຮົາໃຫ້ສະແຫວງຫາພະເຈົ້າ ໂດຍຮູ້ວ່າພະອົງໄດ້ຍິນ ແລະ ພະອົງຈະຕອບສະໜອງ. ພີ່ນ້ອງ, ໃຫ້ເຮົາລອງຄິດເບິ່ງ ລອງຄິດເບິ່ງເລື່ອງລາວອັນໜຶ່ງຂອງຊົນຊາດອິດສະຣາເອນໃນປະເທດອີຢິບ. ໃນເວລານັ້ນເຂົາໄດ້ຮັບຄ ວາມທຸກທໍລະມານບໍ່? ເຂົາເປັນທາດ ກ່ອນເຂົາຊິອອກມາເປັນຊົນຊາດໃຫຍ່ນະ ເຂົາຮ້ອງຂໍພະເຈົ້າ ເຂົາອ້ອນວອນທູນຂໍພະເຈົ້າ. ພະເຈົ້າເຮັດຫຍັງ? ພະເຈົ້າສົ່ງຜູ້ຮັບໃຊ້ຂອງພະອົງໄປຫາເຂົາ. ຢູ່ໃນບ່ອນນີ້ພີ່ນ້ອງ ຖ້າຜູ້ໃດກໍດີທີ່ຍັງບໍ່ທັນໄດ້ເປັນຄຣິສຕຽນ ຍັງບໍ່ໄດ້ຮູ້ຈັກກັບອົງພະເຢຊູຄຣິດ ແຕ່ໄດ້ເບິ່ງຄລິບນີ້ຫັ້ນນະ ເມື່ອເຫັນຄົນຂອງພະເຈົ້າ ຜູ້ປະກາດພະທຳ ຫຼືສະມາຊິກ ບໍ່ໄດ້ປູກອ້ອຍດຳບໍ່ຢູ່ເຮືອນ ມີບໍ່ພໍ ຫຼືສະມາຊິກຂອງພະເຈົ້າກໍດີ ບໍ່ມີບໍ່? ຢາກເຮັດ ໃຫ້ພີ່ນ້ອງເຂົ້າໃຈວ່າພະເຈົ້ານັ້ນເປັນຜູ້ທີ່ສົ່ງໄປຫາພີ່ນ້ອງ. ພະເຈົ້າໄດ້ຍິນສຽງຂອງທຸກຄົນທີ່ເຊື່ອວາງໃຈໃນພະອົງ ທີ່ຮ້ອງອອກພະນາມຂອງພະອົງ. ຄວາມສັດຊື່ຂອງພະອົງເຮັດໃຫ້ພວກເຮົາໝັ້ນໃຈວ່າ ພວກເຮົາບໍ່ໄດ້ຢູ່ໂດດດ່ຽວ, ແຕ່ຄົນລະລຸ້ນທີ່ ຄົນທີ່ຈະມາພາຍຫຼັງຂອງເຮົາ ກໍຈະປະສົບກັບການຊ່ວຍເຫຼືອຂອງພະອົງເຊັ່ນດຽວກັນ. ດັ່ງນັ້ນ ເຮົາຈະເຫັນວ່າຄວາມຮັກຂອງພະອົງນັ້ນບໍ່ມີວັນສິ້ນສຸດ. ພະອົງນັ້ນຊົງເປັນນິລັນດອນ. ເພງສັນລະເສີນ ບົດທີ 102 ບໍ່ແມ່ນ 122 102 ຂໍ້ຕໍ່ໄປ 23 ຫາ 25 ພະເຈົ້າ ຜູ້ຂຽນເວົ້າດັ່ງນີ້ ພະເຈົ້າກຳລັງຫັກຂ້ານ້ອຍກາງທາງ, ພະອົງເຮັດໃຫ້ວັນເວລາຂອງຂ້ານ້ອຍສັ້ນເຂົ້າ. ຂ້ານ້ອຍກ່າວວ່າ ຂ້າແດ່ພະເຈົ້າຂອງຂ້ານ້ອຍ, ຂໍຢ່ານຳຂ້ານ້ອຍໄປໃນເຄິ່ງທາງກາງວັນເວລາຂອງຂ້ານ້ອຍ. ພະອົງຜູ້ເປັນປີເດືອນດຳລົງຢູ່ຕະຫຼອດທຸກຊົ່ວອາຍຸ. ເມື່ອຕົ້ນເດີມພະອົງຊົງວາງຮາກຂອງແຜ່ນດິນໂລກ ແລະ ຟ້າສະຫວັນເປັນພະຫັດຖະກິດຂອງພະອົງ. ເຮົາເຫັນໃນຂໍ້ 18 ຫາ ອັນນັ້ນ ຂໍ້ 18 ຫາ 22 ຜູ້ຂຽນໄດ້ຫຍິບຍົກໃຫ້ເຮົາເຫັນ, ສ້າງຄວາມເຊື່ອໝັ້ນໃຫ້ເຮົາເຫັນເຖິງວ່າພະເຈົ້າເປັນພະເຈົ້ານິລັນ ແລະ ພະເຈົ້າໄດ້ຍິນສຽງຮ້ອງຄາງຂອງພວກເຮົາ, ຄຳອ້ອນວອນຂອງພວກເຮົາ ແລະ ພະເຈົ້າເປັນຜູ້ຕອບສະໜອງພວກເຮົາ. ແຕ່ໃນຂໍ້ທີ 23 ນີ້ ເມື່ອພວກເຮົາໄດ້ອ່ານເບິ່ງແລ້ວ ຄືວ່າມີບາງສິ່ງບາງຢ່າງເກີດຂຶ້ນກັບຜູ້ຂຽນໃນຊ່ວງເວລາທີ່ດີທີ່ສຸດຂອງຊີວິດຂອງລາວ, ເຮັດໃຫ້ຄວາມເຂັ້ມແຂງຂອງລາວໄດ້ຫຼຸດລົງ ແລະ ເຮັດໃຫ້ມື້ເວລາຂອງລາວນັ້ນສັ້ນລົງ. ຄຳເວົ້າຕົວນີ້ເປັນຄຳເວົ້າທີ່ໜ້າສົນໃຈໃນຄຳທີ່ວ່າ ຄຳຕອບ ແລະ ແຕກຫັກ. ມັນແມ່ນຄຳດຽວກັນໃນພາສາກຣີກ ສອງຢ່າງນີ້. ດັ່ງນັ້ນ ໃນຂໍ້ທີ 2 ພວກເຮົາເຫັນວ່າ ລາວໄດ້ອ້ອນວອນພະເຈົ້າໃຫ້ຕອບລາວເມື່ອລາວຮ້ອງຫາພະອົງ. ແຕ່ໃນຂໍ້ທີ 23 ເຮົາພົບເຫັນວ່າລາວຈົ່ມວ່າພະຜູ້ເປັນເຈົ້າໄດ້ທຳລາຍຄວາມເຂັ້ມແຂງຂອງລາວ. ພະເຈົ້າໄດ້ຢຸດລາວໃນກາງຄັນ. ລາວວ່າ ພີ່ນ້ອງທີ່ຮັກ, ຄວາມຈິງນີ້ ສິ່ງທີ່ມັນເກີດຂຶ້ນກັບລາວໃນເວລານີ້ ມັນບໍ່ໄດ້ເປັນການຂັດແຍ່ງກັນເລີຍໃນພະຄຳພີ. ບາງຄັ້ງ ພະເຈົ້າຕ້ອງເອົາບາງສິ່ງບາງຢ່າງອອກຈາກພວກເຮົາ ດ້ວຍຄວາມເຂັ້ມແຂງພວກເຮົາ ເພື່ອວ່າພະອົງຈະຕອບສະໜອງສິ່ງທີ່ເຮົາຕ້ອງການນະ. ມັນມີບາງສິ່ງທີ່ມັນຢູ່ໃນໂຕຂອງພວກເຮົາ, ບາງທີພະເຈົ້າຈະຕ້ອງໄດ້ move ຕົວນັ້ນອອກໄປສາກ່ອນ. ຄືເຮົາເຫັນຜູ້ທີ່ລາວກຳລັງ ລາວຂຽນຢູ່ນີ້ ໃນພະທຳຕອນນີ້ ລາວບອກວ່າພະເຈົ້າຢຸດລາວໃນກາງທາງ ໃນໄລຍະຊີວິດຂອງລາວກຳລັງປະສົບຄວາມຮຸ່ງເຮືອງ ປະສົບຜົນສຳເລັດ ວ່າຊັ້ນເຖາະ ແຕ່ລາວກັບຢູ່ໆກັບໄປເປັນສະເລີຍ ຢູ່ໃນຖິ່ນ ບໍ່ແມ່ນຖິ່ນບ້ານເມືອງຂອງລາວ ໄປຢູ່ບາບິໂລນ ເຫັນບໍ່? ມັນເຮັດໃຫ້ລາວນ້ອຍໃຈ ແລະ ມັນຫຼຸດລົງ ມັນຢຸດລົງ. ແຕ່ລາວມີຄວາມເຂັ້ມແຂງ ແລະ ມີຄວາມເຂົ້າໃຈອັນໜຶ່ງວ່າ ພະເຈົ້າຈະຕອບສະໜອງອັນໃດກໍຕາມ ພະເຈົ້າຈະຕ້ອງຕອບ ຈະຕ້ອງຍ້າຍສິ່ງໜຶ່ງສິ່ງໃດອອກຈາກຈິດໃຈຂອງພວກເຮົາ ເພື່ອເຮັດໃຫ້ຈິດໃຈຂອງເຮົານັ້ນເກີດຄວາມເປົ່າວ່າງ ແລະ ຈຶ່ງເອົາສິ່ງໃໝ່ນັ້ນເຂົ້າໄປທົດແທນ ເພື່ອໃຫ້ເຮົາເກີດຄວາມເຂົ້າໃຈ. ຖ້າວ່າພວກເຮົາມີຄວາມເຂັ້ມແຂງ, ຄວາມເຂັ້ມແຂງອັນນີ້ໝາຍເຖິງອັນໃດ? ຄວາມເຂັ້ມແຂງອັນນີ້ໝາຍເຖິງວ່າເຮົາມີຫຼັກຄ້ຳປະກັນວ່າຊີວິດຂອງພວກເຮົາເປັນຊີວິດທີ່ອຸດົມສົມບູນ, ມີຄວາມພຽບພ້ອມໝົດທຸກຢ່າງ, ເຮົາມີສະຕິປັນຍາ, ເຮົາມີຄວາມຮູ້, ເຮົາມີຄວາມສະຫຼາດ, ເຮົາເປັນເຖິງ ເຮົາເປັນເຖິງດັອກເຕີ ລໍເຢີ ບໍ ຫຼືແມ່ນໃດກໍດີ ກໍຕາມ, ນັ້ນຄືຄວາມສາມາດຂອງເຮົາ. ແຕ່ສິ່ງເຫຼົ່ານີ້ມັນເຮັດໃຫ້ເຮົາລືມຄວາມສຳພັນຂອງພວກເຮົາກັບພະເຈົ້າ, ເຮົາລືມເຫັນຄວາມສິ່ງສຳຄັນຂອງພະເຈົ້າ. ສະນັ້ນ ພະເຈົ້າຈະເຮັດໃຫ້ມັນຢຸດສະຫງັດບາງຢ່າງ, ບາງຢ່າງ, ເຫັນບໍ່? ເຮົາຈຶ່ງເຫັນສິ່ງທີ່ມັນເກີດຂຶ້ນກັບຜູ້ທີ່ຂຽນໃນເວລານັ້ນ, ໃນຊ່ວງເວລາທີ່ລາວກຳລັງມີຄວາມອຸດົມສົມບູນ, ແຕ່ພະເຈົ້າໄດ້ຊ່ວຍກູ້ລາວ, ພະເຈົ້າໄດ້ຊ່ວຍກູ້ລາວອອກໄປ. ພະເຈົ້ານະ ນຳລາວອອກຈາກບ່ອນເຫຼົ່ານັ້ນ ໄປຫາບ່ອນທີ່ມີຄວາມຫວັງ. ພີ່ນ້ອງທີ່ຮັກ, ພວກເຮົາເຄີຍໄດ້ຮັບຄວາມກົດດັນໃນໂລກນີ້ບໍ່? ບາງທີເຮົາອາດຈະມີຊ່ວງເວລາໜຶ່ງທີ່ເຮົາຮູ້ສຶກວ່າບັນຫາ ບາງສິ່ງບາງຢ່າງມັນເກີດຂຶ້ນກັບເຮົາໄວເກີນໄປ ທີ່ເຮົາອາດຈະຄິດວ່າເຮົາອາດມີເວລາພຽງພໍທີ່ຈະເຮັດໃຫ້ມັນດີໄດ້, ແຕ່ມັນອຸດລະຫຸດ, ມັນເຮັດໃຫ້ເຮົາຕ້ອງໄດ້ປະເຊີນກັບບັນຫາທີ່ວ່າມັນບໍ່ໜ້າເພິ່ງພໍໃຈໃຫ້ກັບຊີວິດຂອງພວກເຮົາ. ສະນັ້ນ ເຮົາເຫັນວ່າຜູ້ຂຽນນະ ພະທຳຕົວນີ້ໄດ້ບັນທຶກຄວາມຮູ້ສຶກນັ້ນຢ່າງສົມບູນແບບ. ລາວຮູ້ສຶກວ່າ ຄືກັບວ່າຄວາມເຂັ້ມແຂງຂອງລາວກຳລັງຫາຍໄປ. ລາວໄດ້ເວົ້າໂດຍກົງກັບພະເຈົ້າກ່ຽວກັບຄວາມກັງວົນຂອງລາວ. ພີ່ນ້ອງ, ເຮົາຢ່າສູ່ຢ້ານ. ແຕ່ເວລາເຮົາກໍເຫຼືອສ່ຳນີ້ພີ່ນ້ອງ. ເຮົາຢ່າສູ່ຢ້ານໃນອັນນ່າ ການອະທິຖານຂອງພວກເຮົາ, ໃຫ້ເຮົາອະທິຖານເວົ້າຄວາມຈິງ, ເວົ້າຕາມຄວາມຮູ້ສຶກຂອງເຮົາກັບພະເຈົ້າ. ເຮົາເຫັນຜູ້ຂຽນ ລາວມີຄວາມໂສກເສົ້າ ລາວກໍເວົ້າ. ແຕ່ໃນນີ້ເຮົາເຫັນວ່າລາວໄດ້ປ່ຽນຈຸດປະສົງຂອງລາວ. ລາວໄດ້ອ້າງເຖິງລັກສະນະທີ່ບໍ່ປ່ຽນແປງຂອງພະເຈົ້າໃຫ້ເຫັນວ່າແນວໃດ? ປີເດືອນຂອງພະເຈົ້າຄົງຢູ່ຕະຫຼອດທຸກລຸ້ນຄົນ. ວັນເດືອນປີຂອງພະເຈົ້າຍັງຢູ່ ເຫັນບໍ່? ຄຳເວົ້ານີ້ເປັນການເຕືອນທີ່ເຮົາເຕືອນໃຫ້ພວກເຮົາ ເປັນຄຳເວົ້າທີ່ສວຍງາມ ໃນຂະນະທີ່ຊີວິດຂອງພວກເຮົາມີຢູ່ນີ້. ລາງເທື່ອເຮົາອາດຈະອ່ອນແອ, ເຮົາຈະປະເຊີນກັບບັນຫາ, ບັນຫາອັນໃດກໍຕາມ, ແມ້ວ່າເຮົາຈະບໍ່ຢູ່ໃນໂລກນີ້ແລ້ວ, ພະເຈົ້າຍັງເປັນຢູ່ຊົ່ວນິລັນດອນ. ພີ່ນ້ອງ, ການປົກຄອງຂອງພະອົງບໍ່ໄດ້ຖືກຈຳກັດໂດຍວ່າເວລາຂອງ ຄືພວກເຮົາ ຕາມທີ່ເວລາພວກເຮົາມີປະສົບການນັ້ນ, ພະເຈົ້າບໍ່ໄດ້ມີເວລານັ້ນ. ເວລາຂອງພະເຈົ້າບໍ່ໄດ້ຈຳກັດ, ບໍ່ໄດ້ຈຳກັດສຳລັບພວກເຮົາ. ເຖິງແມ່ນວ່າການຕໍ່ສູ້ຂອງພວກເຮົາ, ການ ບັນຫາຕ່າງໆທີ່ມັນເກີດຂຶ້ນ, ພະເຈົ້າຍັງຄວບຄຸມ, ພະອົງຍັງປົກຄອງຢູ່ໃນທຸກໆສະຖານະການ. ບໍ່ວ່າຊີວິດຂອງພວກເຮົາຈະເບິ່ງຄືວ່າມີຄວາມວຸ່ນວາຍຫຼາຍປານໃດກໍຕາມ, ຜູ້ຂຽນເພງສັນລະເສີນໄດ້ເຕືອນພວກເຮົາວ່າ ສິດອຳນາດທີ່ຍິ່ງໃຫຍ່ກວ່າປະສົບການຂອງມະນຸດ. ສິດອຳນາດຂອງພະເຈົ້ານັ້ນຍິ່ງໃຫຍ່ກວ່າບັນຫາທີ່ມະນຸດປະສົບຢູ່. ຄວາມເຂັ້ມແຂງ ແລະ ສິດອຳນາດຂອງພະອົງຍັງປົກຄອງຢູ່ໃນໂລກນີ້ເຕັມປ່ຽມ. ໃນຂໍ້ທີ 25 ຜູ້ຂຽນໄດ້ກ່າວເຖິງຄວາມຈິງທີ່ເປັນພື້ນຖານຢ່າງສວຍງາມວ່າ ພະເຈົ້າເປັນຜູ້ສ້າງນິລັນດອນ. ໃນພະຄຳພີວ່າ ດົນນານມາແລ້ວ ພະອົງໄດ້ສ້າງຕັ້ງແຜ່ນດິນໂລກ ແລະ ຟ້າສະຫວັນເປັນຜົນງານພະຫັດຂອງພະອົງ. ຄຳປະກາດອັນນີ້ ມັນມີອຳນາດອະທິປະໄຕຂອງພະເຈົ້າ ແລະ ຍອມຮັບອຳນາດຂອງການຊົງສ້າງຂອງພະອົງ. ສິ່ງນີ້ມັນເຊື້ອເຊີນໃຫ້ພວກເຮົາໄດ້ພິຈາລະນາເບິ່ງຄວາມຍິ່ງໃຫຍ່ ແລະ ການຊົງສ້າງທີ່ເປັນຫຼັກຖານການຊົງສ້າງຊົ່ວນິລັນດອນຂອງພະເຈົ້າ. ຟ້າສະຫວັນ, ແຜ່ນດິນໂລກ ແລະ ທຸກສິ່ງທີ່ຢູ່ໃນນັ້ນ ຊີ້ໃຫ້ເຫັນວ່າ ພະເຈົ້າຜູ້ທີ່ບໍ່ພຽງແຕ່ເປັນຜູ້ສັງເກດການທີ່ຢູ່ໄກເທົ່ານັ້ນ, ແຕ່ຍັງເປັນຜູ້ທີ່ຮ່ວມຢູ່ຢ່າງໝັ້ນຄົງໃນໂລກນີ້. ພະເຈົ້າຍັງຊົງສະຖິດຢູ່ໃນໂລກນີ້, ພະເຈົ້າຍັງທຳງານຂອງພະອົງຢູ່ໃນໂລກນີ້. ພີ່ນ້ອງທີ່ຮັກ, ໃຫ້ພວກເຮົາໝັ້ນໃຈໄດ້ວ່າ ພະເຈົ້າອົງດຽວທີ່ສ້າງຈັກກະວານນີ້ ຍັງມີສ່ວນຮ່ວມໃກ້ຊິດກັບມະນຸດ, ຊີວິດຂອງມະນຸດຢູ່ທຸກວັນນີ້. ພະເຈົ້າຍັງໃກ້ຊິດກັບພວກເຮົາຢູ່ທຸກວັນນີ້. ເຮົາຈື່ໄດ້ບໍ່? ໃນພະຄຳພີບອກກັບພວກເຮົາວ່າ ເຈົ້າຮູ້ບໍ່ວ່າ ຮ່າງກາຍຂອງເຈົ້ານັ້ນເປັນວິຫານຂອງພະເຈົ້າ? ນີ້ ຄວາມໃກ້ຊິດ, ຄວາມຍິ່ງໃຫຍ່ຂອງພະເຈົ້າ ທີ່ສະແດງໃຫ້ພວກເຮົາ, ເຮັດໃຫ້ພວກເຮົາຍອມຈຳນົນຕໍ່ທຸກສິ່ງທີ່ຄວາມຕ້ອງການຂອງພວກເຮົາເກີດຂຶ້ນໃນຈິດໃຈຂອງພວກເຮົາ, ໃຫ້ເຮົາຍອມແພ້ຕໍ່ສິ່ງເຫຼົ່ານັ້ນ, ເພາະຍອມຖວາຍໂຕໃຫ້ກັບພະເຈົ້າ, ເພາະວ່າເຮືອນຮ່າງຮ່າງກາຍຂອງພວກເຮົາເປັນວິຫານຂອງພະເຈົ້າ, ເປັນທີ່ສະຖິດຂອງພະວິນຍານບໍລິສຸດຂອງພະເຈົ້າຢູ່ກັບພວກເຮົາ. ນັ້ນ ເຮົາເຫັນວ່າພະເຈົ້າອົງຍິ່ງໃຫຍ່, ແຕ່ພະອົງຍັງຊົງໃສ່ໃຈໃນຊີວິດປະຈຳວັນຂອງພວກເຮົາ. ໃນຂໍ້ທີ 24 ເນັ້ນໜັກເຖິງຄົນທີ່ຈະມາຕາມມາໃນລຸ້ນຫຼັງ. ຄືພວກເຮົາຖ້າປຽບທຽບໃສ່ໃນພະຄຳພີ, ເຮົາກໍເປັນຄົນທີ່ລຸ້ນຫຼັງ. ເຮົາບໍ່ໄດ້ເກີດທັນໃນສະໄໝຕົວນັ້ນ. ເຫັນບໍ່? ເຮົາຍັງຢູ່ໃນພະຄຳພີ, ພະຄຳພີບັນທຶກເກີດກ່ອນພວກເຮົາທີ່ເກີດຂຶ້ນມາ. ເຮົາຕິດຕາມ, ເຮົາເຫັນ, ເຮົາຄົ້ນຄວ້າເບິ່ງ, ເຮົາເຫັນວິທີການຕ່າງໆທີ່ພະເຈົ້າໄດ້ເຮັດ. ສະນັ້ນ ເຮົາຂອບຄຸນພະເຈົ້າທີ່ພະເຈົ້າໃຫ້ສະຕິປັນຍາພວກເຮົາທີ່ເປັນຄຣິສຕຽນນີ້ໄດ້ເຂົ້າໃຈເຖິງສິ່ງທີ່ມັນເກີດຂຶ້ນໃນຊີວິດຂອງພວກເຮົາ ແລະ ເຮັດໃຫ້ເຮົາມີໃຈທີ່ຢາກຈະເດີນໄປກັບພະເຈົ້າ. ໃນພະຄຳພີໃນຂໍ້ 24 ເນັ້ນໜັກໃຫ້ກັບຄົນລຸ້ນຫຼັງເຕືອນວ່າ ໃນຂະນະຊ່ວງເວລາທີ່ພວກເຂົາເປັນຢູ່ຊົ່ວຄາວນັ້ນ, ການເປັນຢູ່ນັ້ນເປັນສິ່ງສຳຄັນ, ເປັນຄຳສັນຍາຂອງພະອົງໃຫ້ຕັ້ງໝັ້ນຄົງຢູ່, ແມ້ແຕ່ຊີວິດຂອງພວກເຮົາຈະຕ້ອງຕາຍໄປ. ຕະຫຼອດປະຫວັດຕິສາດ, ຜູ້ຄົນໄດ້ປະສົບການກັບການຊີວິດຂອງເຂົາເຈົ້າ, ເຮົາເຫັນວ່າບາງຄັ້ງເຂົາກໍມີຄວາມສຸກ, ບາງຄັ້ງເຂົາກໍມີຄວາມອັນນັ້ນ. ເຮົາເຫັນຢູ່ໃນປະຫວັດຕິສາດ ເມື່ອພະເຈົ້ານຳ ຊາວອິດສະຣາເອນອອກມາຈາກອີຢິບນັ້ນ ພະເຈົ້າລ້ຽງດູເຂົາ, ເບິ່ງຊີວິດຂອງເຂົາຄືວ່າຮຸ່ງເຮືອງຂຶ້ນ, ແຕ່ວ່າເມື່ອເຂົາຫັນຫຼັງ ເຂົາຕົກລົງໄປ, ເຂົາໄດ້ຮັບການທົດລອງຫຼາຍຢ່າງໃນຊີວິດ, ແຕ່ພະເຈົ້າຍັງຢູ່ກັບພວກເຂົາ. ການຄົງຢູ່ຂອງພະເຈົ້ານັ້ນເປັນພື້ນຖານທີ່ບໍ່ສັ່ນຄອນ ທີ່ເຮັດໃຫ້ພວກເຂົາສາມາດເພິ່ງພາພະເຈົ້າໄດ້. ພີ່ນ້ອງທີ່ຮັກ, ການທີ່ເຮົາຮູ້ຈັກວ່າພະເຈົ້າຊົງສະຖິດຢູ່ກັບພວກເຮົານັ້ນ ມັນເປັນຄວາມຈິງອັນໜຶ່ງທີ່ສຳຄັນ ທີ່ໃຫ້ເຮົາສາມາດໄວ້ວາງໃຈ ແລະ ເພິ່ງພາໃນພະເຈົ້າໄດ້ທຸກສະຖານະການ. ໃຫ້ເຮົາຄິດເຖິງເລື່ອງລາວຫຼາຍໆຢ່າງໃນປະຫວັດຕິສາດ. ໃນປະຫວັດຕິສາດຂອງຄົນໃນສະໄໝນັ້ນທີ່ເຂົາປະເຊີນກັນກັບສິ່ງທີ່ທ້າທາຍ, ບໍ່ວ່າຈະເປັນການສູນເສຍ, ການສິ້ນຫວັງ, ແຕ່ສິ່ງເຫຼົ່ານັ້ນມັນຍັງສ້າງໃຫ້ເປັນພະຍານໃຫ້ເຮົາເຫັນເຖິງວ່າພະເຈົ້າໃຫ້ຄວາມຮັກ, ໃຫ້ຄວາມປອບໂຍນກັບເຂົາ, ໃຫ້ຄວາມຫວັງໃຫ້ກັບເຂົາ. ມີແຕ່ພະເຈົ້າອົງດຽວເທົ່ານັ້ນ. ພະເຈົ້າອົງນິລັນນີ້, ພະເຈົ້າບໍ່ປ່ຽນແປງ. ພະອົງຍັງເປັນພະເຈົ້າໃນວັນນີ້ ແລະ ພະເຈົ້າອົງຍັງເປັນພະເຈົ້າໃນວັນໜ້າ ແລະ ພະເຈົ້າຕະຫຼອດໄປ. ໃນຄຳເທດສະໜາຜ່ານມາ ເຮົາກໍໄດ້ເຫັນວ່າພະເຢຊູຄຣິດບອກຈັ່ງໃດ, ເຮົາເປັນອາຟາ ແລະ ໂອເມກາ, ເປັນຜູ້ຕົ້ນ ແລະ ຜູ້ປາຍ, ໃນເລື່ອງລາວທັງໝົດທີ່ເກີດຂຶ້ນນັ້ນ ມັນຢູ່ໃນການດຳເນີນງານຂອງພະອົງ. ພີ່ນ້ອງທີ່ຮັກ, ເຖິງຢ່າງໃດກໍຕາມ, ໃນຂະນະທີ່ພວກເຮົາຜ່ານຜ່າກັບຊີວິດຂອງພວກເຮົາແບບບາງຄັ້ງກໍດີ, ບາງຄັ້ງບໍ່ດີ, ແຕ່ວ່າພວກເຮົາຈຳໄວ້ວ່າ ພວກເຮົາສາມາດວາງໃຈພະເຈົ້າຜູ້ມີອຳນາດສູງສຸດ ແລະ ພະເຈົ້າຜູ້ເປັນນິລັນດອນ. ພະອົງຮັບຟັງຄວາມລຳບາກຂອງພວກເຮົາ. ພະອົງເປັນສະໝໍຂອງພວກເຮົາໃນການຜ່ານຜ່າພາຍຸຮ້າຍ. ເຮົາສາມາດຍຶດໄວ້. ເພງສັນລະເສີນນີ້ບໍ່ພຽງແຕ່ສະທ້ອນປະສົບການຂອງມະນຸດໃນພະຄຳພີເທົ່ານັ້ນ, ແຕ່ຍັງຮຽກຮ້ອງໃຫ້ພວກເຮົາຈື່ໄວ້ວ່າ ພະເຈົ້າເປັນຜູ້ປົກຄອງຜ່ານທຸກລຸ້ນ, ແຕ່ສະໄໝນັ້ນຈົນມາເຖິງສະໄໝເຮົາ ແລະ ຍັງອີກຕໍ່ໄປໃນພາຍຂ້າງໜ້າຍັງຢູ່. ສະນັ້ນ ພະເຈົ້າຈຶ່ງເອີ້ນເຮົາໃຫ້ປະກາດສິ່ງທີ່ພະອົງໄດ້ເຮັດໃນຊີວິດຂອງພວກເຮົາ. ເພງສັນລະເສີນບົດທີ 102 ຂໍ້ທີ 26 ຫາທີ 28 ໄດ້ເວົ້າດັ່ງນີ້: ສິ່ງເຫຼົ່ານີ້ຈະຈິບຫາຍໄປ, ແຕ່ພະອົງດຳລົງຢູ່. ບັນດາສິ່ງເຫຼົ່ານີ້ຈະເກົ່າໄປເໝືອນກັບເຄື່ອງນຸ່ງຫົ່ມ. ພະອົງຈະປ່ຽນສິ່ງເຫຼົ່ານີ້ໄວ້ດັ່ງເສື້ອຄຸມ, ແລະ ສິ່ງເຫຼົ່ານັ້ນກໍຈະປ່ຽນແປງໄປ. ແຕ່ພະອົງຍັງເປັນຢ່າງເດີມ, ແລະ ປີເດືອນຂອງພະອົງຈະບໍ່ສິ້ນສຸດ. ຈະບໍ່ສິ້ນສຸດເນາະ. ລູກຫຼານຂອງບັນດາຜູ້ຮັບໃຊ້ຂອງພະອົງຈະຢູ່ໝັ້ນຄົງ ແລະ ເຊື້ອສາຍຂອງພວກເຂົາຈະໄດ້ຮັບການສະຖາປະນາຕໍ່ເບື້ອງພະພັກຂອງພະອົງ. ພະທຳເພງສັນລະເສີນ ຂໍ້ທີ 26 ຫາທີ 28 ນີ້ໄດ້ສະແດງໃຫ້ພວກເຮົາເຫັນວ່າ ພະເຈົ້າເປັນພະເຈົ້ານິລັນ ແລະ ລູກຫຼານຂອງພະເຈົ້າຈະຢູ່ກັບພະອົງຕະຫຼອດໄປ. ຄືພວກເຮົານີ້ແຫຼະ ມາໃນສະໄໝໃດເຮົາກໍບໍ່ຮູ້ຈັກ. ຖ້າປຽບວ່າໃນສະໄໝທີ່ເຮົາໃຊ້ພະຄຳພີ ເຮົາກໍຄືກັບລູກຫຼານເຫຼນຫຼອນ. ແຕ່ຖ້າວ່າເຮົາປຽບສະໄໝທີ່ພວກເຮົາກຳລັງ ເຮົາກ້າວເຂົ້າມາຮູ້ຈັກກັບອົງພະຜູ້ເປັນເຈົ້າຂອງພວກເຮົາໃນທຸກວັນນີ້, ພວກເຮົາກໍຍັງມີລູກຫຼານ, ພວກເຮົາກໍຍັງມີລູກຫຼານ ແລະ ລູກຫຼານຂອງພວກເຮົາກໍຈະຢູ່ສືບໆໄປ. ໃນພະຄຳພີບອກວ່າ ແຜ່ນດິນໂລກ ຟ້າສະຫວັນ ອັນໃດກໍດີທີ່ຢູ່ໃນຫັ້ນ ມັນຈະຖືກຈິບຫາຍ ແລະ ພິນາດໄປ. ແຕ່ການດຳລົງຢູ່ຂອງພະເຈົ້ານັ້ນຍັງຢູ່ເປັນນິດ. ໃນຂໍ້ທີ 26 ບອກເຮົາວ່າ ມັນເປັນການຮັບຮູ້ຄວາມຈິງທີ່ວ່າ ທຸກສິ່ງທຸກຢ່າງໃນໂລກ ທາງກາຍະພາບຂອງພວກເຮົາແມ່ນພຽງແຕ່ຊົ່ວຄາວເທົ່ານັ້ນ. ອັນໃດກໍຕາມທີ່ເຮົາມີ ທີ່ມັນເປັນຢູ່ໃນເວລານີ້ ມັນພຽງແຕ່ຢູ່ຊົ່ວຄາວ. ບໍ່ວ່າທຳມະຊາດກໍຕາມ, ເມື່ອເຮົາແນມເບິ່ງທຳມະຊາດ ມັນກໍຄືຈະຢູ່ເປັນຄົງທີ່ແນ່ນອນ, ແຕ່ໃນທີ່ສຸດມັນກໍລ່ວງເລີຍໄປຕາມສະພາບຂອງມັນ. ນີ້ແມ່ນຄຳເຕືອນທີ່ສຳຄັນສຳລັບທຸກຄົນທີ່ເລືອກທີ່ຈະນະມັດສະການ. ເຂົານະມັດສະການອັນໃດພີ່ນ້ອງ? ເລືອກນະມັດສະການສິ່ງທີ່ສ້າງຂຶ້ນ, ທີ່ມະນຸດສ້າງຂຶ້ນ ແທນພະເຈົ້າຜູ້ທີ່ເປັນພະເຈົ້າຜູ້ຊົງສ້າງ, ເປັນພະເຈົ້າທີ່ຊົ່ວນິລັນ ລັນດອນ. ແມ່ນຄຳເຕືອນສຳລັບພວກນີ້ ວ່າມັນເປັນອັນຕະລາຍສຳລັບຊີວິດຂອງເຂົາ. ແຕ່ໃຫ້ມັນຍັງມີຄວາມຫວັງຢູ່ໃນນັ້ນ, ໃນຄວາມຈິງອັນນີ້ ສຳລັບທຸກຄົນທີ່ດີ້ນລົນທີ່ຢາກອອກຈາກສະຖານະການຕ່າງໆ ທີ່ເຮົາແບກຢູ່ນັ້ນ, ທີ່ເຮົາໄດ້ຮັບທຸກຢູ່ນັ້ນ. ເຮົາຍັງມີຄວາມຫວັງໃນພະເຈົ້າ. ເຊັ່ນດຽວກັນທີ່ສະຫວັນ ແລະ ແຜ່ນດິນໂລກຈະເສື່ອມສະຫຼາຍໄປ, ຄວາມຫຍຸ້ງຍາກຂອງພວກເຮົາກໍຈະຜ່ານໄປເຊັ່ນກັນ. ເຊັ່ນດຽວກັບການທີ່ປ່ຽນແປງຂອງລະດູການ, ຄວາມຫຍຸ້ງຍາກທີ່ພວກເຮົາອົດທົນນັ້ນ ບໍ່ແມ່ນສິ່ງທີ່ຖາວອນ. ມັນກົງກັນຂ້າມ, ພະເຈົ້າຍັງຄົງຢູ່ ແລະ ບໍ່ປ່ຽນແປງ, ໝັ້ນຄົງ ແລະ ເປັນນິລັນດອນ. ມີໜ້ອຍສິ່ງໃນຊີວິດປະຈຳວັນຂອງພວກເຮົາ ທີ່ພວກເຮົາຮູ້ສຶກວ່າມັນຖາວອນ. ມີສິ່ງໜຶ່ງທີ່ພວກເຮົາຮູ້ສຶກວ່າມັນຖາວອນ. ພີ່ນ້ອງເຂົ້າໃຈບໍ່? ສິ່ງໃດທີ່ມັນຢູ່ໃນຖາວອນໃນຊີວິດຂອງພວກເຮົານີ້ ທີ່ເຮົາເປັນຫ່ວງໜັກເປັນຫ່ວງໜາ? ຊີວິດຈິດວິນຍານຂອງພວກເຮົາ. ດັ່ງນັ້ນ ໃນຂໍ້ທີ 27 ນີ້ ເພິ່ນຈຶ່ງຮັບປະກັນວ່າ ພະເຈົ້າຍັງຄືເກົ່າ, ພະເຈົ້າບໍ່ປ່ຽນແປງ ແລະ ປີຂອງພະອົງກໍຈະບໍ່ສິ້ນສຸດ. ສິ່ງນີ້ມັນແມ່ນຄວາມຈິງ. ພະເຈົ້າບໍ່ປ່ຽນແປງໄປຕາມເວລາ ຫຼື ສະຖານະການ. ມັນເປັນສິ່ງທີ່ປອບໂຍນໃນທຸກຍຸກທຸກສະໄໝຂອງພວກເຮົາ. ລັກສະນະນິລັນດອນ ແລະ ການປ່ຽນແປງຂອງພະເຈົ້າໃຫ້ຄວາມໝັ້ນຄົງ. ມັນເຕືອນພວກເຮົາວ່າ ຄວາມຖາວອນເປັນນິດທີ່ພວກເຮົາສາມາດໄວ້ວາງໃຈໄດ້. ເມື່ອສິ່ງຕ່າງໆທີ່ວຸ່ນວາຍ, ພວກເຮົາສາມາດເພິ່ງພາພະເຈົ້າຜູ້ຊົງສະຖິດຢູ່ກັບພວກເຮົາ, ພະເຈົ້າຜູ້ທີ່ຮັກເຮົາ, ພະເຈົ້າຜູ້ທີ່ສັດຊື່ ແລະ ທ່ຽງທຳຕໍ່ພວກເຮົາ. ຖ້າເຮົາສາລະພາບຄວາມບາບຂອງພວກເຮົາ, ພະເຈົ້າເຮັດໃຫ້ເຮົາຫຼຸດພົ້ນອັນນັ້ນ. ຂໍ້ທີ 28 ຂໍ້ທີ 28 ໄດ້ເນັ້ນໜັກເຖິງຄວາມປອດໄພ. ພີ່ນ້ອງ, ຂ້ານ້ອຍເຄີຍເວົ້າຫວ່າງທິດແລ້ວນີ້ວ່າ ອັນໃດກໍຕາມ ສິ່ງທີ່ພວກເຮົາເຮັດ ມັນເປັນຄຸນສືບທອດໄປເຖິງລູກຫຼານຂອງພວກເຮົາ. ພວກເຮົາໄດ້ເຫັນໃນພະຄຳພີອັນທີ່ເຮົາໄດ້ເຫັນໃນຄຳພີທີ່ຍົກໃຫ້ເຮົາເຫັນເຖິງເລື່ອງຂອງອາດາມ. ເມື່ອອາດາມຕັດສິນໃຈທີ່ຈະບໍ່ເຊື່ອຟັງພະເຈົ້າ, ກິນໝາກໄມ້ທີ່ເປັນຂໍ້ຫ້າມຂອງພະເຈົ້າ, ເຮັດໃຫ້ລາວເກີດເປັນຄວາມບາບ ແລະ ຜົນຂອງບາບຂອງໂຕນັ້ນ ມັນສືບເນື່ອງມາຕະຫຼອດເຖິງພວກເຮົາ. ແມ້ກະທັ່ງວ່າມະນຸດທີ່ເກີດມາໃນສະໄໝນີ້ ມັນຍັງມີທ່າທີທີ່ໂອນເອນໄປທາງການກະທຳບາບ, ບໍ່ໄດ້ມີໃຜສອນ, ແຕ່ມັນຍັງໄປ. ເນື່ອງຈາກຫຍັງ? ເນື່ອງຈາກໄດ້ຮັບຜົນສະທ້ອນຈາກຄວາມບາບ. ອັນນີ້ຄືກັນ, ພະເຈົ້າເນັ້ນໜັກໃຫ້ເຮົາເຫັນເຖິງສິ່ງທີ່ພວກເຮົາກຳລັງເຮັດຢູ່ນັ້ນ ມັນເປັນຜົນສະທ້ອນໄປເຖິງລູກຫຼານຂອງພວກເຮົາ. ພວກຜູ້ຮັບໃຊ້ຈະມີມໍລະດົກທີ່ຍືນຍົງ. ມໍລະດົກນີ້ບໍ່ພຽງແຕ່ເປັນຊັບສິນທາງຮ່າງກາຍເທົ່ານັ້ນ, ແຕ່ເປັນຄວາມປອດໄພທາງຝ່າຍຈິດວິນຍານ ແລະ ສຳຄັນໃຫ້ຊີວິດວິນຍານນິລັນດອນກັບພວກເຮົາ ຄືການເຊື່ອ. ຄວາມເຊື່ອຂອງພວກເຮົາຈະບໍ່ສິ້ນສຸດລົງ, ແຕ່ມັນຈະຕ້ອງຂະຫຍາຍອອກ, ຕັດຂະຫຍາຍອອກ ໃຫ້ເຫັນເຖິງວ່າ ເຮົາບໍ່ໄດ້ພຽງແຕ່ວ່າຄວາມຫວັງຂອງພວກເຮົາພຽງແຕ່ຢາກຢູ່ດີກິນດີໃນໂລກນີ້ເທົ່ານັ້ນ, ແຕ່ເຮົາຢາກໄດ້ຈິດວິນຍານຂອງພວກເຮົາໄປສູ່ນິລັນດອນ. ມັນຊີ້ໃຫ້ເຫັນວ່າ ການອຸທິດຕົນຂອງພວກເຮົາຕໍ່ພະເຈົ້ານັ້ນ ສາມາດສ້າງຜົນສະທ້ອນໃຫ້ກັບຄົນລຸ້ນຫຼັງ. ມັນສາມາດຊຸກຍູ້ໃຫ້ພວກເຂົາຮູ້ການດຳລົງຊີວິດຢ່າງສັດຊື່. ແລະ ມັນກໍຍັງເປັນການປູທາງໃຫ້ກັບຄົນທີ່ມາພາຍຫຼັງ ເພື່ອເຂົາຈະມີໂອກາດທີ່ຈະຖ່າຍທອດຄວາມຍິ່ງໃຫຍ່ຂອງພະເຈົ້າ, ຄວາມເຊື່ອຂອງພວກເຮົາທີ່ເຮົາເປັນຢູ່ນີ້ ໃຫ້ເຫັນເຖິງວ່າພະເຈົ້າມີຈິງ, ພະເຈົ້າເປັນຢູ່ຊົ່ວນິລັນດອນ. ພີ່ນ້ອງທີ່ຮັກ, ໃນໂລກນີ້ອາດຈະຖືກຂັບເຄື່ອນໄປດ້ວຍຄວາມກັງວົນ, ຄວາມກັງວົນ, ຄວາມເປັນຫ່ວງ ອັນໃດກໍດີ, ແຕ່ນັ້ນມັນບໍ່ແມ່ນເປັນມໍລະດົກຂອງພວກເຮົາ, ເພາະເຮົາຍຶດຖືຢູ່ໃນພະເຈົ້າທີ່ເປັນນິລັນ. ສິ່ງເຫຼົ່ານັ້ນເປັນພຽງແຕ່ຊົ່ວຄາວ, ແຕ່ວ່າສາຍສຳພັນຂອງເຮົາກັບພະເຈົ້ານັ້ນແມ່ນມີຢູ່ຕະຫຼອດໄປເປັນນິດ. ບໍ່ວ່າທ່ານຈະຢູ່ທີ່ໃດກໍຕາມ ຫຼືວ່າຈະພະຍາຍາມຢູ່ກໍດີ, ໃນເພງສັນລະເສີນນີ້ບອກເຮົາວ່າ ການເພິ່ງພາໃນຄຳສັນຍາຂອງພະເຈົ້ານັ້ນ ຈະເຮັດໃຫ້ພວກເຮົາຍືນຍົງ ແລະ ຜ່ານພາໄປໄດ້. ຜ່ານທາງອົງພະເຢຊູຄຣິດນັ້ນ ພວກເຮົາຈະມີຄວາມຫວັງ ແລະ ພວກເຮົາຈະມີຊີວິດນິລັນດອນ, ນິລັນ. ພີ່ນ້ອງທີ່ຮັກ, ສະຫຼຸບ ພະເຈົ້າເປັນພະເຈົ້ານິລັນ. ຖ້າພວກເຮົາຢູ່ໃນຄວາມນິລັນດອນຂອງພະເຈົ້າ, ເຊື່ອໝັ້ນຢູ່ໃນຄວາມນິລັນດອນຂອງພະເຈົ້າ, ພວກເຮົາຈະມີຊີວິດຕະຫຼອດໄປເປັນນິດກັບພະເຈົ້າ. ເຮົາຈະຢູ່ກັບພະເຈົ້າຕະຫຼອດໄປ. ເຮົາຈະບໍ່ຖືກແຍກອອກ. ເຮົາຂອບຄຸນພະເຈົ້າສຳລັບສິ່ງເຫຼົ່ານີ້. ນີ້ຄືສິ່ງທີ່ຍິ່ງໃຫຍ່. ພະເຈົ້າເປັນພະເຈົ້າທີ່ຍິ່ງໃຫຍ່, ເປັນພະເຈົ້າທີ່ສັດຊື່ ແລະ ທ່ຽງທຳ, ເປັນພະເຈົ້າຜູ້ທີ່ປະທານຊີວິດໃຫ້ກັບພວກເຮົາ ແລະ ເປັນພະເຈົ້າທີ່ຊ່ວຍກູ້ພວກເຮົາອອກຈາກບັນຫາຕ່າງໆ ແລະ ຊ່ວຍໃຫ້ພວກເຮົາມີຊີວິດນິລັນເປັນທີ່ສຳຄັນ. ເຮົາຂອບຄຸນພະເຈົ້າ. ຂໍພະເຈົ້າອວຍພະພອນ. ສາທຸການແດ່ອົງພະບິດາເຈົ້າ. ຂອບພະຄຸນພະອົງສຳລັບພະຄຳທີ່ໝູ່ຂ້ານ້ອຍໄດ້ຍິນໄດ້ຟັງໃນວັນນີ້ ແລະ ກໍຂໍໃຫ້ພະຄຳນີ້ຈົ່ງສະຖິດຢູ່ໃນຈິດໃຈຂອງໝູ່ຂ້ານ້ອຍ ແລະ ໃຫ້ໝູ່ຂ້ານ້ອຍໄດ້ພິຈາລະນາ ແລະ ໄດ້ຮ່ຳເພິ່ງເບິ່ງຕະຫຼອດເວລາໃນການເດີນໄປກັບພະອົງ. ພະບິດາເຈົ້າຂ້າ, ໃນວັນນີ້ໝູ່ຂ້ານ້ອຍໄດ້ສິ້ນສຸດຈາກການນະມັດສະການ ແລະ ຈະແຍກຍ້າຍກັນກັບບ້ານ, ກໍຂໍໃຫ້ພະອົງຊົງສະຖິດຢູ່ນຳໝູ່ຂ້ານ້ອຍ. ບໍ່ວ່າໝູ່ຂ້ານ້ອຍຈະທຳມາຫາກິນອັນໃດໃນອາທິດຕໍ່ໄປ, ກໍຂໍໃຫ້ທຸກສິ່ງຢ່າງນັ້ນເກີດຜົນດີ ແລະ ກໍຂໍໃຫ້ຜູ້ຂ້ານ້ອຍໄດ້ມີໂອກາດ ແລະ ເວລາໄດ້ເຂົ້າມາສັນລະເສີນພະອົງເຈົ້າອີກໃນອາທິດຕໍ່ໄປ. ສະນັ້ນ ໝູ່ຂ້ານ້ອຍຈຶ່ງຂໍຝາກສິ່ງເຫຼົ່ານີ້ໄວ້ໃນພະຫັດອັນຊົງລິດຂອງພະອົງ, ອະທິຖານຕໍ່ພະອົງເຈົ້າດ້ວຍຄວາມເຊື່ອໃນພະນາມບໍລິສຸດຂອງພະເຢຊູຄຣິດເຈົ້າ. ເອເມນ.